ພິທີມອບຮັບໜ້າທີ່ບັນດາຫົວໜ້າກົມ ພາຍຫຼັງສຳເລັດການປັບປຸງກົງຈັກການຈັດຕັ້ງ ແລະ ບຸກຄະລາກອນ ພາຍໃນຫ້ອງວ່າການສຳນັກງານນາຍົກລັດຖະມົນຕີ. ໃນຕອນບ່າຍຂອງວັນທີ 30 ມິຖຸນາ 2025 ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຈັດພິທີມອບຮັບໜ້າທີ່ບັນດາຫົວໜ້າກົມ ລະຫວ່າງຫົວໜ້າກົມຜູ້ເກົ່າ ແລະ ຫົວໜ້າກົມຜູ້ໃໝ່ ພາຍໃນຫ້ອງວ່າການສຳນັກງານນາຍົກລັດຖະມົນຕີ, ໂດຍເປັນກຽດເຂົ້າຮ່ວມຂອງທ່ານ ບົວຄົງ ນາມມະວົງ ກຳມະການສູນກາງພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມີທ່ານ ພົນຈັດຕະວາ ນາງ ລີວົງ ລາວລີ ກຳມະການສຳຮອງສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ບັນດາຫົວໜ້າກົມ, ຮອງກົມ ພ້ອມດ້ວຍພະນັກງານລັດຖະກອນຂັ້ນພະແນກເຂົ້າຮ່ວມ. ໃນພິທີ, ບັນດາຫົວໜ້າກົມຜູ້ເກົ່າ ຄື ກົມບໍລິຫານ, ບໍລິການ ແລະ ການເງິນ, ຫົວໜ້າກົມນິຕິກຳ ແລະ ຫົວໜ້າກົມປະຊາສຳພັນ ໄດ້ຂຶ້ນຜ່ານບົດລາຍງານໂດຍຫຍໍ້ ກ່ຽວກັບການຈັດຕັ້ງປະຕິບັດວຽກງານຂອງກົມໃນໄລຍະຜ່ານມາ. ຫຼັງຈາກນັ້ນໄດ້ມີພິທີເຊັນບົດບັນທຶກມອບຮັບກົງຈັກການຈັດຕັ້ງ ແລະ ບຸກຄະລາກອນ ພາຍຫຼັງການໂຮມວຽກງານຈຳນວນໜຶ່ງຂອງກະຊວງພາຍໃນ ມາຂຶ້ນກັບຫ້ອງວ່າການສຳນັກງານນາຍົກລັດຖະມົນຕີ ລະຫວ່າງທ່ານ ບົວຄົງ ນາມມະວົງ ກຳມະການສູນກາງພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ທ່ານ ພົນຈັດຕະວາ ນາງ ລີວົງ ລາວລີ ກຳມະການສຳຮອງສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ການມອບຮັບໜ້າທີ່ຂອງບັນດາຫົວໜ້າກົມປະກອບມີ ທ່ານ ຈັນທະພອນ ແກ້ວມາລະວົງ ຫົວໜ້າບໍລິຫານ, ພິທີການ ແລະ ການເງິນ, ຫ້ອງວ່າການສຳນັກງານນາຍົກລັດຖະມົນຕີຜູ້ເກົ່າ ແລະ ທ່ານນາງ ວິລະສະຕີ ສົມບູນຄັນ ຫົວໜ້າບໍລິຫານງານພິທີການ ແລະ ການເງິນຜູ້ໃໝ່. ທ່ານ ຄົມສັນ ໄຊຍະສານ ຫົວໜ້າກົມນິຕິກຳຜູ້ເກົ່າ ແລະ ທ່ານ ປາດຖະໜາ ສຸກອາລຸນ ຮັກສາການຫົວໜ້າກົມນິຕິກຳຜູ້ໃໝ່ ແລະ ທ່ານນາງ ວິລະສະຕີ ສົມບູນຄັນ ຫົວໜ້າກົມປະຊາສຳພັນຜູ້ເກົ່າ ແລະ ທ່ານ ຄົມສັນ ໄຊຍະສານ ຫົວໜ້າກົມປະຊາສຳພັນຜູ້ໃໝ່. ໃນໂອກາດນີ້, ທ່ານ ບົວຄົງ ນາມມະວົງ ໄດ້ໃຫ້ກຽດໂອ້ລົມຕໍ່ພິທີດັ່ງກ່າວ. ທ່ານໄດ້ກ່າວວ່າ ການປັບປຸງການຈັດຕັ້ງແມ່ນປະຕິບັດຕາມມະຕິ 3 ຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງ ແລະ ມະຕິ 5 ຂອງສະພາແຫ່ງຊາດ ວ່າດ້ວຍການຮັບຮອງການປັບປຸງກົງຈັກການຈັດຕັ້ງ. ເຊິ່ງການຈັດພິທີຄັ້ງນີ້ແມ່ນໜຶ່ງໃນເນື້ອໃນທີ່ຄະນະປັບປຸງກົງຈັກການຈັດຕັ້ງໄດ້ປະຕິບັດ. ພ້ອມນີ້ໄດ້ຕີລາຄາສູງ ແລະ ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານບັນດາທ່ານຫົວໜ້າກົມຜູ້ເກົ່າ ແລະ ພ້ອມທັງເຊື່ອໝັ້ນວ່າ ດ້ວຍຄວາມຮູ້ຄວາມສາມາດ, ບົດຮຽນ ແລະ ປະສົບການທີ່ໄດ້ຮັບການແຕ່ງຕັ້ງໃໝ່ ຮ່ວມກັບໝູ່ໃນຄະນະ ຈະສືບຕໍ່ນຳພາພະນັກງານລັດຖະກອນປະຕິບັດວຽກງານຮອບດ້ານຂອງກົມ, ຍົກແຫ່ງຂະບວນການດ້ານຕ່າງໆໃຫ້ສືບຕໍ່ຂະຫຍາຍຕົວ, ເຮັດໃຫ້ວຽກງານພາຍໃນກົມເຂັ້ມແຂງຢ່າງຮອບດ້ານ. ພ້ອມດຽວກັນນີ້, ທ່ານຍັງໄດ້ເນັ້ນໜັກໃຫ້ສືບຕໍ່ເອົາໃຈໃສ່ວຽກງານໃນຕໍ່ໜ້າ ເປັນຕົ້ນ ສືບຕໍ່ສຶກສາອົບຮົມການເມືອງ, ນຳພາແນວຄິດຢ່າງຕໍ່ເນື່ອງ ໃຫ້ກັບພະນັກງານລັດຖະກອນກຳແໜ້ນແນວທາງນະໂຍບາຍ, ກົດໝາຍ, ລະບຽບການຢ່າງເລິກເຊິ່ງ, ເຊື່ອມຊຶມພາລະບົດບາດ ແລະ ໜ້າທີ່ຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ພ້ອມກັບບັນດານິຕິກຳກ່ຽວຂ້ອງຕ່າງໆ, ສືບຕໍ່ປັບປຸງການກຳນົດຕຳແໜ່ງງານຂອງບັນດາກົມ ແລະ ຫໍປະຊຸມແຫ່ງຊາດ. ປັບປຸງກົງຈັກການຈັດຕັ້ງໃຫ້ມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ຕິດພັນກັບການຊັບຊ້ອນຈັດວາງບຸກຄະລາກອນໃຫ້ແທດເໝາະກັບຕົວຈິງ. ປັບປຸງກົນໄກ, ແບບແຜນ, ວິທີເຮັດວຽກຄືນໃໝ່ ເພື່ອເຮັດໃຫ້ການປະຕິບັດໜ້າທີ່ວຽກງານມີຄວາມລົງລຽນຂຶ້ນ, ເພີ່ມທະວີຄວາມຮັບຜິດຊອບຕໍ່ການປະຕິບັດວຽກງານ, ຮັບປະກັນຄຸນນະພາບໃຫ້ສູງຂຶ້ນ. ສືບຕໍ່ເຕົ້າໂຮມຄວາມສາມັກຄີພາຍໃນເປັນປຶກແຜ່ນ, ຄວາມເປັນເອກະພາບ, ຊ່ວຍເຫຼືອເຊິ່ງກັນແລະກັນ, ເອົາໃຈໃສ່ການກະກຽມດຳເນີນກອງປະຊຸມໃຫຍ່ຂອງໜ່ວຍພັກຮາກຖານກົມ ແລະ ກອງປະຊຸມໃຫຍ່ຂອງອົງຄະນະພັກຫ້ອງວ່າການສຳນັກງານນາຍົກລັດຖະມົນຕີ ໃຫ້ສຳເລັດຕາມແຜນທີ່ວາງໄວ້.